ສະບາຍດີເນາະ, ມື້ນີ້ເຮົາຈະມາພົບກັບເວັບຄຣິບໂຕຮັກເນາະ, ເປັນເວັບທີ່ໄດ້ເງິນຟຣີກໍວ່າໄດ້, ແບບທີ່ວ່າສະໝັກແລ້ວບໍ່ເສຍເງິນເລີຍຫັ້ນນະ. ລອງເຂົ້າເບິ່ງ. ວິທີການເຂົ້າກໍເຂົ້າໂຕນີ້ເນາະ, ເຂົ້າ sign in. ຄລິກເຂົ້າມາ sign in ມັນມີຫຼາຍຊ່ອງທາງໃຫ້ເລືອກສະໝັກ, ແລ້ວແຕ່ເຮົາຊິສະໝັກຊ່ອງໃດ, ແຕ່ວ່າຂ້າພະເຈົ້ານີ້ເລືອກສະໝັກທາງເຟສບຸກເນາະ. ຂ້າພະເຈົ້າສະໝັກແລ້ວເນາະ, ເຄີຍສະໝັກມາແລ້ວເນາະ, ເຄີຍສະໝັກມາແລ້ວໄດ້ປະມານ 6 ມື້ລະ, ແຕ່ວ່າໄດ້ 6 ມື້ແລ້ວ, ແຕ່ວ່າຜູ້ທີ່ວ່າມືໃໝ່ຫັ້ນນະ ມັນຈະໄດ້ກອກເອກະສານທີ່ວ່າຂໍ້ມູນທີ່ວ່າເຮົາເຂົ້າເຟສບຸກຫັ້ນນະ, ເຂົ້າມາທຳອິດມັນຈະເປັນແບບນັ້ນ. ແຕ່ວ່າອັນນີ້ເຮົາເຄີຍເຂົ້າມາແລ້ວ, ມັນກໍເລີຍເຂົ້າມາໜ້ານີ້ເລີຍ. ເຂົ້າມາກໍບໍ່ມີຫຍັງຫຼາຍເນາະ, ພຽງແຕ່ມາເຊົ່າຫຼຽນທີ່ວ່າມັນໃຫ້ເຊົ່ານີ້, ເຂົ້າມາໂຕນີ້ servers rent. ຄັນເຮົາມີ ຄັນເຮົາສະໝັກມາທຳອິດ ມັນຈະໃຫ້ 100 ຫຼຽນ, 100 ຫຼຽນເຮົາຖອນບໍ່ໄດ້, ຮອດ 1000 ຫຼຽນເຮົາຈຶ່ງຖອນໄດ້. ຄັນເຮົາມີເງິນ 100 ຫຼຽນ ເຮົາກໍມາເຊົ່ານີ້ ໄດ້ມື້ລະ 2 ຫຼຽນ, ໄດ້ກຳໄລ 2 ຫຼຽນ. ເຮົາເຊົ່າເວລາຈັກໂມງ ມັນຈະຮອດເວລາເຮົາຫັ້ນ ມັນຈະຈ່າຍໃຫ້ເຮົາ 2 ຫຼຽນ. ແປວ່າ ສົມມຸດວ່າເຮົາຈ່າຍເວລານີ້ເນາະ 17 ໂມງ 27 ນາທີ, ຮອດມື້ອື່ນມາ 17 ໂມງ 27 ນາທີ ມັນຈະຈ່າຍໃຫ້ເຮົາ 2 ຫຼຽນເລີຍ, ໂດຍທີ່ວ່າເຮົາບໍ່ຕ້ອງເຮັດຫຍັງ, ມີແຕ່ເຂົ້າມາຄລິກເຊົ່າຫຼຽນໂຕນີ້ເນາະ. ພຽງແຕ່ເຮົາຫັ້ນ ເຮົາກໍໄດ້ເງິນລະ ມື້ລະ 2 ຫຼຽນ, ແຕ່ວ່າຮອດ 1000 ຫຼຽນເຮົາຈຶ່ງໂອນໄດ້. ຂ້າພະເຈົ້າກໍບໍ່ເຄີຍໂອນດອກ, ແຕ່ວ່າເຂົາແນະນຳມາຈັ່ງຊັ້ນ, ຄົນເຄີຍໂອນແນະນຳມາຈັ່ງຊັ້ນ. ຂ້າພະເຈົ້າເຮັດມາປະມານ 5 ມື້ລະ, 5 ມື້ໄດ້ 10 ຫຼຽນ. ເວັບນີ້ກໍບໍ່ມີຫຍັງຫຼາຍເນາະ, ມີພຽງເທົ່ານີ້ແຫຼະ. ເຂົ້າມາເຊົ່າຫຼຽນ ແລ້ວກໍລໍຖ້າຮອດມື້ອື່ນ ແລ້ວກໍໄດ້ເງິນໄປ ຮອດ 1000 ຫຼຽນ ໂອນໄດ້ແນ່ນອນ. ເຂົາເຈົ້າວ່າໂອນຜ່ານທາງ Mastercard ທະນາຄານ BCL One ໄດ້ແນ່ນອນ. ແຕ່ຂ້າພະເຈົ້າກໍບໍ່ເຄີຍໂອນດອກ, ເຂົາແນະນຳມາວ່າເຄີຍໂອນ. ງ່າຍໆແບບນີ້ເນາະ, ລອງໄປສະໝັກເບິ່ງ. ດຽວຊິຖິ້ມລິງໄວ້ລຸ່ມໃຕ້ຄລິບເນາະ, ລອງສະໝັກເບິ່ງວ່າຊິໄດ້ເງິນແທ້ຫຼືບໍ່. ຕັ້ງໃຈເຮັດໃຫ້ໄດ້ແທ້ກໍແລ້ວກັນ.